ທີ່ຄິດດີຕົນເຮົາເປັນຄົນທຸກຍາກນີ້. ຂໍໃຫ້ອ້າຍລ່ຳລວຍໄປຕໍ່ໄປ. ນ້ຳຕາໄຫຼເລີຍບໍ່ນີ້? ຈົນໄຫ້ເລີຍບໍ່ນ້ອງ? ດີໃຈຫຼາຍ ບໍ່ເຄີຍໄດ້ເງິນເປັນກ້ອນສ່ຳນີ້ຈັກເທື່ອ ແຕ່ເກີດມາເພິ່ນວ່າ. ຫາກໍມື້ນີ້ໄດ້ບາຍເງິນກ້ອນໃຫຍ່ ແຕ່ເກົ່າກໍໄດ້ເທື່ອລະແສນສອງແສນເນາະ ເທື່ອລະ 40-50 ພັນ ເຈົ້າກໍປະການໄປຫາຫອຍຫາໜໍ່ໄມ້ຂາຍ. ເອົາ ສູ້ໆເດີ. ໂດຍ ຂອບໃຈເດີ ໂດຍ ຢູ່ດີມີແຮງເດີ ມື້ໜ້າຈະມາຢາມໃໝ່ເດີ. ໂດຍ. ສະບາຍດີທ່ານຜູ້ຊົມ ສະບາຍດີ FC ທຸກທ່ານ ທັງພາຍໃນ ແລະກະຕ່າງປະເທດ. ພົບກັນຄືເກົ່າຄືເດີມກັບບ່າວສີຫອມ ທີມງານຊົນນະບົດທຸກຄົນນີ້. ສຳລັບຄລິບວິດີໂອນີ້ ບ່າວສີຫອມກຳລັງຢືນຢູ່ທີ່ບ້ານກົກມະ ເມືອງວິລະບູລີ ແຂວງສະຫວັນນະເຂດນະ. ກໍຊຸມເຮົາໄປກັນສອງຄົນກັບບ່າວຍຸງບ້ານນາມື້ນີ້. ຫຼັງຈາກເຮົາຂີ່ລົດມາເຈີໝູ່ບ້ານແຫ່ງໜຶ່ງຢູ່ທາງຟາກຫ້ວຍເບື້ອງນັ້ນ ແຕ່ຟາກຫ້ວຍເບື້ອງນີ້ກໍຈະເປັນບ້ານກົກມະຄືກັນທຸກຄົນນະ. ຈຸດປະສົງຊິເດີນທາງມື້ນີ້ຊິໄປບ້ານພຸ້ນແຫຼະ ບ້ານລຳປຸມ ເປົ້າໝາຍປາຍທາງເຮົາ. ແຕ່ວ່າໃນບັນຍາກາດໃນການເດີນທາງກໍຊິເກັບເລື່ອງລາວ ວິຖີຊີວິດຕາມຖະໜົນຫົນທາງ ຕາມສາຍທາງໄປລຳປຸມນີ້ແຫຼະ. ອັນນີ້ເປັນອີກຄຸ້ມໜຶ່ງນະ ອັນນີ້ເປັນຄຸ້ມທີສອງຂອງບ້ານກົກມະທຸກຄົນ. ງົວຄວາຍກຳລັງກິນຫຍ້າຢູ່. ບັນຍາກາດຕອນແລງໆເດີ ຕອນນີ້ 3 ໂມງ 3 ໂມງແລງ ຫຼື 15 ໂມງ ພີ່ນ້ອງເອີຍ. ຊາວບ້ານກຳລັງຂະຍຸຂະມຸນຢູ່ກັບວຽກໄຮ່ການນາ ຜູ້ບາງຄົນກໍໄດ້ ຜູ້ບາງຄົນກໍມາເຮືອນມາຊານ ກໍໜຶ້ງເຂົ້າເປົ່າໄຟແຕ່ງຢູ່ຄົວກິນລະ ຢູ່ນຳງົວນຳຄວາຍນຳສັດລ້ຽງ. ອັນນີ້ ໂອ້ລະ ເຮົາຊິເດີນທາງໄປພຸ້ນນະບັດນີ້. ໄປ ເປັນເລີຍ ຕິດຕາມຮັບຊົມການເດີນທາງໄປນຳທີມງານຊຸມເຮົາເລີຍ. ເຮືອນເຈົ້າເດ ຢູ່ໃສເຮືອນເຈົ້າ? ເຮືອນໂຕສີແດງ. ສີແດງໂຫ. ໂດຍ. ໂອ້ ໄດ້ເຮືອນງາມເນາະ. ບ້ານເຈົ້າຢູ່ນີ້ເລີຍແມ່ນບໍ່? ແມ່ນ. ເວົ້າເປັນຈ້ອຍໆໄປ ມາແຕ່ເມືອງ? ແມ່ນ ຫາກໍມາແຕ່ລວມ. ມາແຕ່ລວມ. ແມ່ນ ເປັນ ພລດ ຢູ່ບ້ານນີ້ແຫຼະ. ອໍ ພລດ. ແມ່ນ ສອນຢູ່ຫ້ອງການ CRS ກ່ອນໄປຮຽນ ໂຄງການສຶກສາກ່ອນໄປຮຽນ. ໂອ້ ພລດ. ແມ່ນ ເປັນຜູ້ຊ່ອຍ ຜູ້ຊ່ອຍການສຶກສາເນາະ. ໂດຍ. ກະມ່ວນຕົວນີ້. ສະບາຍດີ. ຄົນຊວນ. ຊື່ແນວໃດນີ້? ສາວບຸນທາ ຊື່ຫຼິ້ນຊື່ໂຕນິຕາ. ຊື່ໂຕນຕາ? ໂຕ ໂຕຕາ ໂຕນິຕາ. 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 ໂດຍ. ຊື່ເພິ່ນສາວ ມານີ້ເຈີສາວລາວບ້ານປ່າແລ້ວ. ແມ່ນ. ຜູ້ສາວບ້ານນີ້ກໍມີຫຼາຍບໍ່? ຫຼາຍແຫຼະ ເຂົາໄປເຮັດວຽກໝົດນະ. ໄປເຮັດວຽກໝົດເນາະ. ແມ່ນ. ອໍ ຊິໄປຫຼິ້ນເຮືອນນ້າສາວບໍ່ນີ້? ເຮືອນເອື້ອຍ. ເຮືອນເອື້ອຍ. ລືມນ້ອງເພິ່ນກ່ອນ. ເຂີນກ້ອງ. ເຂີນກ້ອງບໍ່? ມີຕ້ອງເຂີນ. ອໍ ຝົນຕົກມັນບໍ່ໄດ້ໄປວຽກໄປງານເນາະ. ໄປ ຫາກໍມາແຕ່ລວມເດ້ ເພາະວ່າລວມມື້ ຫາກໍມາມື້ວັນທີ 1 ນີ້ໂລດ. ໂອ້ ປົກກະຕິກໍຢູ່ເຮືອນທຸກມື້ແມ່ນບໍ່? ແມ່ນ ສອນຢູ່ເຮືອນ ສອນຢູ່ຫ້ອງການສຶກສານີ້ແຫຼະ. ອໍ ຫ້ອງການ ຫ້ອງການ. ປັດຈຸບັນນີ້ກໍຍັງສອນບໍ່? ບໍ່ໄດ້ສອນ. ແມ່ນ ເດືອນ 9 ນີ້ກໍຊິເປີດສອນຄືເກົ່າ. ໂອ້ ເປັນຜູ້ສອນໃນຄູຢູ່ຫັ້ນເນາະ. ແມ່ນ. ເຈົ້າລະຮັບຜິດຊອບເດັກນ້ອຍ. ແມ່ນ. ໂອ້ ເຈີສາວຄູ ສະບາຍດີສາວຄູເດີ. ສະບາຍດີ. ສະບາຍດີ ຂອບໃຈເດີ. ຊື່ເຕັມໄດ້ເລີຍວະ? ໂຕນິຕາ. ໂຕນິຕາ. ໂດຍ. ຊື່ອີກແນວໜຶ່ງເດ້? ຊື່ຫຼິ້ນນະ ຊື່ແທ້ນະ ສະມຸນທາ ວິໄລພອນ. ສະມຸນທາ. ສະມຸນທາ. ສະມຸນທາ ວິໄລພອນ. ໂດຍ ຂອບໃຈຫຼາຍໆເດີ. ໂດຍ ຂອບໃຈ ມາມື້ໜ້າຊິແວ່ຫຼິ້ນນຳເດີ. ໂດຍ ໂດຍ ຍິນດີຕ້ອນຮັບເດີ. ໂດຍ ໂດຍ. ແມ່ນ ເຮືອນໂຕສີແດງນັ້ນແຫຼະ. ດຽວຕິດຕໍ່ຫາເຈົ້ານີ້ມີໄດ້ເນາະ? ໄດ້ແຫຼະ ເຟສຂ້ອຍນະ ພາສາອັງກິດ ໂຕນິຕາ ພາສາອັງກິດ ແລ້ວກະ ວິໄລພອນ. ມີສັນຍານບໍ່ຢູ່ບ້ານ? ມີໄດ້ ຫຼິ້ນແຕ່ພູພຸ້ນແຫຼະ. ໄປຫາສັນຍານຢູ່ພູພຸ້ນ. ແມ່ນ ສັນຍານໂຄດ. ມື້ໜຶ່ງໄປຈັກເທື່ອນີ້ ໄປຫາສັນຍານນີ້? ແລ້ວແຕ່ແຫຼະ ຄັນໄດ້ແບບຝົນບໍ່ຕົກນະ. ຝົນບໍ່ຕົກລະໄປ. ໂດຍ. ຄັນແມ່ນຝົນຕົກລະບໍ່ໄດ້ໄປ. ແມ່ນ. ອໍ ໄປຫາສັນຍານເນາະ ແຕ່ລະມື້ເນາະ. ແມ່ນ. ໂອ້ ຍາກ ເພື່ອຊິຕິດຕໍ່ກັບໂລກພາຍນອກຕ້ອງໄດ້ໄປ ເພາະວ່າເຮົາຢູ່ໃນ ໂດຍ ບ້ານເຮົາຕິດຕໍ່ກັບສື່ສານກັບໂລກພາຍນອກບໍ່ໄດ້. ແມ່ນ. ນ້ອງໂຕນິຕາ. ໂດຍ ຂອບໃຈ. ງາມເປີ້ນເວິ້ນໄດ໋ພີ່ນ້ອງເອີຍ ສາວຄູ ສອນອະນຸບານ ສອນເດັກນ້ອຍ 3 ຫາ 5 ປີແມ່ນບໍ່? ແມ່ນ. ອໍ 4 ຫາ 5 ປີ. 4 ຫາ 5 ປີ ຫ້ອງກຽມປະຖົມເນາະ. ແມ່ນ. ເອົາ ຖ້າວ່າເຮົາມາຊ່ວງເດືອນ 9 ເປີດເທີມຈະພຸ້ນແຫຼະ ເພິ່ນຈະເຮັດວຽກກັບບັນດາຄູອາຈານເພິ່ນຢູ່ພຸ້ນ ຢູ່ໂຮງຮຽນ. ຂອບໃຈຫຼາຍໆເດີນ້ອງເດີ. ຂອບໃຈຄືກັນເດີ. ເອົາ ອັນນີ້ຄືບ້ານເຮືອນທີ່ຕັ້ງເລາະລຽບຕາມແຄມທາງນີ້ແຫຼະພີ່ນ້ອງ ຢູ່ໃນທ່າມກາງສາຍຝົນ. ອັນນີ້ຄືເສັ້ນທາງໄປບ້ານລຸງປຸ້ມ ຫຼືທາງລັດໄປເມືອງບົວລະພາ ແຂວງຄຳມ່ວນ. ໂຕນນ້ຳອາອາຈັ່ງຊີ້ແຫຼະ ໄປແຕ່ລະບ່ອນ. ຝົນນີ້ບາດເຊົ້າບາດຕົກເດ້. ໄດ້ເລີກກະຢ່າມັນພີ່ນ້ອງເອີຍ ເດີນທາງຕອນແລງໆມື້ນີ້ ເຮົາໄປນີ້ເຮົາຈະໄດ້ຂຶ້ນພູເດ້. ເສັ້ນທາງຈະລະອິດລະອຽວເດ້ ນ້ຳໂຕນໂຊກໂຕນເຫວທຸກຄົນ. ຖ້າວ່ານ້ຳມາຫຼາຍໆ ທາງນີ້ຈະຂາດນີ້ເດ້ນີ້. ເອີຍ ນ້ຳນີ້ໄຫຼສອງຟາກທາງເລີຍ. ນີ້ເບິ່ງກ່ອນ ນ້ຳເນາະ ຍາມຝົນມາອຸດົມສົມບູນຂະໜາດເລີຍນ້ຳນີ້. ຖ້າວ່າເຮັດນາຢູ່ນີ້ຄັກໄດ໋ ໃນເລີງໄດ໋ນີ້ ສີແຕ່ມັນແຫ້ງໂພດເທົ່ານັ້ນແຫຼະ. ແຕ່ວ່າຍາມໜ້າແລ້ງນ້ຳແຫ້ງ ນ້ຳນີ້ກໍຈະໄຫຼມາແຕ່ພູໜ່ວຍນີ້ແຫຼະພີ່ນ້ອງ. ເອົາ ບາງປີນີ້ຄັນແທ້ນີ້ຫາດ ຄັນຄູນີ້ຫາດ ກໍນ້ຳນີ້ໄຫຼເຂົ້າມາທາງພຸ້ນ. ຈຸດທີ່ງາມກວ່າໝູ່ຢູ່ເທິງຄືງາມໄດ໋. ເອົາ ດຽວພາທຸກຄົນແວ່ເບິ່ງອີກບາດໜຶ່ງເດີ. ເຫັນເລີກກໍຢ່າພາວ່າກັນ ເຫັນອັນງາມກໍຈະເຮີໄດ້ເບິ່ງນຳກັນ. ອໍ ເຫັນໄດ໋ ອໍ ໂອ້ ຢູ່ນີ້ເປັນຊົນລະປະທານເຂົາ ເຂົາເຈົ້າຕັນເອົານ້ຳຫຼິ້ນຢູ່ນີ້. ກະໄຫຼເປັນຊັ້ນເປັນຊັ້ນລົງໄປເລີຍ. ຕອນນີ້ເຮົາກຳລັງເດີນທາງມາ ເຄີຍຈະຮອດບ້ານລຸ່ມປຸ້ມແລ້ວພີ່ນ້ອງ. ຊິມີແມ່ຫ້ວຍສາຍນີ້ແຫຼະ ຂັ້ນກາງລະຫວ່າງບ້ານກົກມະກັບບ້ານລຸ່ມປຸ້ມນະ ລະຫວ່າງເມືອງວິລະບູລີກັບເມືອງບົວລະພາ ແຂວງຄຳມ່ວນ ລະຫວ່າງແຂວງຄຳມ່ວນກັບແຂວງສະຫວັນນະເຂດ ຂັ້ນກັນຢູ່ຫ້ວຍນີ້ແຫຼະນະ. ຖ້າວ່າມື້ເລີຝົນຕົກແຮງເນຍ ລົດຈັກນີ້ໄປບໍ່ໄດ້ເດີແຖວນີ້ເດີ. ອັນນີ້ກໍຖືວ່າສົມຄວນເຕີບເດ້. ຖ້າວ່າຝົນຕົກມາອີກປະມານ 1 ຊົ່ວໂມງ ຫຼື 2 ຊົ່ວໂມງ ຖືວ່າອຳມະພາດເລີຍເສັ້ນທາງສາຍນີ້. ເຫັນວ່າມັນຕື້ນໆ ແຕ່ນ້ຳໄຫຼແຮງເດ້ ແຕ່ວ່າລົດເຍີນີ້ໄປງ່າຍຢູ່ ໄປທາງນີ້ ລົດເຍີໄປຕົງເລີຍ. ລົດຈັກກັບລົດໄຖແມ່ນໄປທາງນີ້ ເພາະວ່າຢູ່ນີ້ມັນຈະເປັນຂຸມເປັນເບລີນະ ຢູ່ນີ້ລົດຈັກນີ້ອາດຈະລົ້ມ. ຄ່ອຍໄປຢູ່ນີ້ກໍໄດ້ຢູ່ ໄປໃນນີ້ກໍໄດ້. ແຕ່ວ່າມື້ເລີຝົນຕົກນ້ຳຫຼາຍແລ້ວພຸ້ນ ກະແສນ້ຳມັນຫາກະລົງເລີຍນະ. ສ່ວນຫຼາຍຝົນຕົກແຮງຊ່ວງກາງຄືນ. ໃນທີ່ສຸດເຮົາກໍເດີນທາງມາຮອດແລ້ວ ບ້ານລຸ່ມປຸ້ມ ບ້ານສາວລັບມາພີ່ນ້ອງ. ນີ້ແຫຼະບ້ານເຂົາເຈົ້າເອງ ເປັນບ້ານແລກໆຂອງເມືອງບົວລະພາເລີຍ. ຖ້າວ່າເຮົາຈະໄປເມືອງບົວລະພານີ້ ຕ້ອງຜ່ານບ້ານນີ້ກ່ອນ. ອັນນີ້ຄືເສັ້ນທາງລັດໄປທາງຫຼັງໄດ໋. ຂີ້ຕົມເປະເປະເປະຄືເກົ່າພີ່ນ້ອງ ມາຕອນເລີກກໍໄດ້. ຊ່ວງໜ້າຝົນນີ້ທາງຈະຍະແດ່. ນີ້ຄືເສັ້ນທາງໃນຊົນນະບົດ. ໂອ້ຍ ໄປທາງເລີເດ້ເຮົານີ້. ໂອ້ໂຫ ເສັ້ນທາງ ໂອ້ໂຫ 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 ໂອ້ຍ. ບ້ານສວນ ເຮັດເຜື່ອຢູ່ ເຮັດເຜື່ອຢູ່ ໜຶ້ງເຂົ້າແລ້ວບໍ່? ໂຄຍໂດຍແລ້ວ ໂຄຍໂດຍແລ້ວບໍ່? ເອີ ໜຶ້ງເຂົ້າແລ້ວບໍ່? ເອີ ເອົາ ຕອນນີ້ເຮົາມາຮອດແລ້ວນະ. ໂອ້ ນ້ອງສາວເຮົາມາແລ້ວ. ອໍ ຢູ່ເຮືອນຈຸບດີເນາະ. ນ້ອງລັບມາ ມາແຕ່ໄປຫຼິ້ນ. ໂດຍ. ໂອ້ ຫວີເໜັບຖົງຄັກເນາະ. ເອົາ ໃນທີ່ສຸດເຮົາເດີນທາງມາຮອດແລ້ວພີ່ນ້ອງເອີຍ. ອັນນີ້ຄືບ້ານລຸ່ມປຸ່ມມາ ຄືທຸກຄົນໄດ້ເຫັນແຫຼະ ເປັນຄລິບວິດີໂອທີສອງທີ່ບ່າວສີຫອມໄດ້ເດີນທາງມາຕາມຕິດວິຖີຊີວິດຂອງຊາວລາວໃນຊົນນະບົດ ໂດຍສະເພາະຄືບ້ານລຸ່ມປຸ່ມ ແລ້ວກະພິເສດແມ່ນຄອບຄົວສອງແມ່ລູກນີ້ ແມ່ກໍເປັນແມ່ໝ້າຍ ລູກສາວກໍເປັນແມ່ໝ້າຍຄືກັນນະ. ຖານະຄອບຄົວກໍມີທ່ານລະຢູ່ດີມີສຸກທຸກຄົນເອີຍ ມີທ່ານລະທ່າແຮງຄອບຄົວເຮົາກໍຄືຍັງອ່ອນ ກໍເປັນຄອບຄົວທຸກຍາກອີກຄອບຄົວໜຶ່ງທີ່ນອນຢູ່ໃນໝູ່ບ້ານ ແລ້ວກໍຂົງເຂດເມືອງບົວລະພາ ແຂວງຄຳມ່ວນໄດ໋ທຸກຄົນນະ. ເອົາ ເຮົາຊິຂຶ້ນໄປເທິງເຮືອນກ່ອນ. ໂອ້ ມາຮອດແລ້ວກໍໄກ່ຂັນເນາະ ໂດຍກະຕະ ໂດຍຕະກາດເລີຍຫຳ. ຢູ່ກັນຈັກຄົນມື້ນີ້? ຄົບເຈັດຄົນບໍ່? ເອີ ເຈັດຄົນ ເຂົາໄປ ເຂົາໄປໝົດລະ. ອັນນີ້ລູກສາວຫຼ້າບໍ່? ນີ້ຫຼານ ຫຼານ. ເອີ ອໍ ຜູ້ນີ້ບໍ່ ລູກອັນ ລູກຂ້ອຍໄປ ຜູ້ນີ້ບໍ່ ຜູ້ນອນມື້ນັ້ນຫະ? ອັນນີ້ເດ້ ລູກສາວຂ້ອຍນີ້. ບໍ່ ບໍ່ແມ່ນ ບໍ່ແມ່ນ ລາວບໍ່ດີ. ອັນນີ້ລູກຜູ້ໃດຊັ້ນ? ລູກປ້າ ລູກຂອງປ້າເຈົ້າອີກ. ໂອ້ ກາງເວັນລາວມາຫຼິ້ນຢູ່ພີ້ເນາະ. ອໍ ໄດ້ອາຫານການກິນຂອງລາວເນາະ. ອັນນີ້ຈະເປັນອັນໃບຂີງເນາະ. ໂດຍ. ອັນນີ້ຜັກກາດນີ້ປູກຢູ່ໄຮ່ບໍ່? ຫວ່ານຢູ່ໄຮ່ ຫວ່ານຢູ່ໄຮ່ເລີຍ. ອັນນີ້ຜົນງານໄປຫາກິນມື້ນີ້ ໄດ້ໜໍ່ໄມ້ຟາງ ຄືເຮົາ ວິດີໂອເຮົາຜ່ານມາຕາມທາງລະ ຫາໜໍ່ໄມ້ຟາງ ໜໍ່ໄມ້ໄລ່ກິນນຳ. ເອີ ໜຶ້ງເຂົ້າ ຕົ້ມໜໍ່ໄມ້ ຕົ້ມໜໍ່ໄມ້ ຕົ້ມໜໍ່ໄມ້ກໍໄຟມາ. ອໍ ຢ່າແລ້ວໄປຫາຫອຍເນາະ. ຢ່າແລ້ວ ເຂົາຢ່າຊື້ ເຂົາຢ່າຊື້ແລ້ວ. ໂດຍ. ເອົາ ເຮັດເລີຍຊິໄດ້ເງິນຊະບັດນີ້. ຈັກແລ້ວ. ໂອ້ ໄກ່ຂັນເກິກເລີກເກິກໆ ອັນນີ້ຕ້ອງຄ່ອຍໆໄປເດ້ເນາະ. ເອີ ແນວມັນ ແກ່ນໝີ່ຄອຍນີ້ລຸບລົງນີ້ຖືວ່າບາດເຈັບ. ອໍ ເອົາ ຂໍອະນຸຍາດເດີ. ໂດຍ. ເຮົາກໍໄດ້ຕິ? ເຮົານັ້ນແຫຼະ. ເອົາ ມື້ນີ້ເປັນມື້ທີ່ເຮົາມາຕາມຕິດວິຖີຊີວິດ. ເອົາ ຍາມໜາວກໍຜິງໄຟຢູ່ນີ້ ຜູ້ເປັນແມ່. ຟືນເປະແຕ່ມັນມີລູກ. ອໍ ຟືນ ຝົນຕົກໃນນີ້ເນາະ ຜູ້ເຕັມໝໍ້ເລີຍແຫຼະ ອັນກິນນະ. ເອີ ເອົາ ຈັ່ງຊີ້ແຫຼະ. ອັນນີ້ຄືເຮືອນຕຽງຄູ່ ຕຽງຢູ່ຄູ່ກິນ ຢູ່ທາງນອກກໍຈະເປັນນ້ຳຫ້ວຍເລີຍໄດ໋ ສາມາດເບິ່ງນ້ຳໄຫຼຖາດໆເລີຍຢູ່. ນ້ຳກິນນ້ຳໃຊ້ເຂົາເຈົ້າຕັກໃສ່ກະຕຸກແບບນີ້. ໂຕນີ້ຈະເປັນກະຕຸກພາຊະນະທີ່ເຂົາຕັກນ້ຳມັນມາ ນ້ຳຕົ້ມດື່ມ. ວ່າຈະມາແຕ່ເຊົ້າ ຢ້ານມີເຈີ. ເອກະຢາກ ກະຢາກຈິຕາກະກະໄມ້. ໂອ້ ສາວແມ່ໝ້າຍພີ່ນ້ອງ. ໂອ້ ຕາປະໝົດ. ເປັນແມ່ໝ້າຍ. ນ້ອງເພິ່ນຢູ່ເຮືອນຈັກປີນີ້ ປົກກະຕິໄປຫາຫອຍທຸກມື້ ທຸກມື້. ຫອຍກໍເຂົາເຊົາຊື້ແລ້ວໄດ໋ເພິ່ນວ່າ ໝົດລະດູການຫອຍແລ້ວ. ຫອຍນີ້ເຂົາກໍຊື້ຕາມການເວລາຂອງມັນນະ ຕາມພໍ່ຄ້າເພິ່ນຕ້ອງການນະ ກໍເລີຍໄດ້ຫາໜໍ່ໄມ້ກິນບາດນີ້. ຮອດຍາມອັນເຂົາເຮັດໜໍ່ໄມ້ແຫ້ງ ເຂົາເຮັດບໍ່ແຖວນີ້? ບໍ່ ເຂົາມີໄດ້ຊື້ໜໍ່ໄມ້ແຫ້ງເນາະ. ໂອ້ ແຖວເຊໂປນເຂົາເຮັດໜໍ່ໄມ້ແຫ້ງ. ຝັນຫຍັງຄືນນີ້? ຝັນເຈົ້າມາ. ຝັນເຈົ້າມາ. ໂອ້ ເຈົ້າກໍຝັນດີ ຝັນຄິວເນາະ. ເອີ ຝັນມື້ຄືນນີ້ ມື້ນີ້ລຸມາເລີຍເນາະ. ເອີ ໂອ້ ອໍ ຄວາມຝັນເພິ່ນເຄັດຄິວເຕີບໃດ໋. ເຈົ້າມາແລ້ວ ຝັນເຮົາມາເຮືອນເຈົ້າ. ເອີ. ໂອ້ ອັນນີ້ຄືຄວາມຝັນຂອງແມ່ເພິ່ນ. ຝັນດີ ເອີ ຝັນດີຂະໜາດ. ເຮົາມາເບິ່ງນ້ອງສາວເຮົາ ຝັນບໍ່ຄືນນີ້ ມີໄດ້ຝັນຫຍັງບໍ່? ບໍ່. ນອນຫຼັບແຈ້ງແລ້ວລະ. ເອີ ເອົາ ຫຼັງຈາກເຮົາມາຖ່າຍຄລິບມື້ກ່ອນໆ ມາກັບບ່າວຕຸກວິຖີລາວນະ ເຂົາເຈົ້າໄດ້ເຫັນວິດີໂອທີ່ອ້າຍມາຖ່າຍນີ້ແຫຼະ. ພຸ້ນ ເພິ່ນເບິ່ງຢູ່ປະເທດອາເມລິກາພຸ້ນ. ຢູ່ຕ່າງປະເທດ ເຮົາກໍເລີຍຄິດອີ່ຕົນສົງສານ. ເຂົ້າກິນມີ ມີເນາະ ມີນຳເລັກນຳນ້ອຍຫັ້ນແຫຼະ ມີນຳເລັກນຳນ້ອຍ ໝົດແລ້ວຫາເງິນໄປຊື້. ເອົາ ຄືສະພາບກະມີກຸ້ມຢູ່ມີກຸ້ມກິນ ເພິ່ນຜູ້ໃຫຍ່ໃຈດີ ເພິ່ນຜູ້ໃຫຍ່ເພິ່ນເຫັນ ເພິ່ນກໍເລີຍຄິດອີ່ຕົນສົງສານ ກໍເລີຍຝາກປັດຈິດປັດໄຈມາ. ມື້ນີ້ບ່າວສີຫອມກໍເລີຍນຳເອົາມາຮອດເຮືອນ ມາສົ່ງຮອດເຮືອນພີ້ໄດ໋. ເພິ່ນນີ້ກະຖ້າວ່າຊິໃຫ້ທີມງານເຮົາຊິຊື້ເຄື່ອງຊື້ຂອງມາກະເປັນໄປໄດ້ຍາກ ເນື່ອງຈາກວ່າສະພາບຝົນຟ້າຄືຄູ່ມື້ນີ້ຝົນຕົກນ້ຳຫຼາຍ ມີແຕ່ຫ້ວຍ ແລ້ວກໍຝົນຕົກລິນພ້ອມນະ. ສະນັ້ນເຮົາຈະໄດ້ເອົາເງິນສົດມາມອບໃຫ້ເລີຍ ເອົາເງິນສົດມາໃຫ້. ດີໃຈບໍ່? ຄິດ ບໍ່ໄດ້ຝັນຫຍັງເລີຍ ເພິ່ນບອກຄືນ ບໍ່ໄດ້ຝັນ ມີແຕ່ແມ່ຝັນເຫັນບ່າວສີຫອມມາ. ຖ້າວ່າເຂົ້າສານໝົດນີ້ ໄປຊື້ຢູ່ວິລະເນາະ. ໂດຍ. ແຕ່ນີ້ໄປວິລະກໍ 12 ຫຼັກ ລົດຈັກກໍມີເນາະ. ບໍ່ ບໍ່ມີຫຍັງຢູ່ເຮືອນ. ໄປຊື້ມາເກີແປ້ງໂນ່ ຊື້ເຄື່ອງນຸ່ງຂອງຖື ແມ່ນໄປນຳໝູ່ ໄປນຳໝູ່ ໄປນຳລົດໄຖ. ເຂົາເຈົ້າເອົາລົດໄຖໄປບໍ່? ໄປ ເຂົາເອົາລົດໄຖໄປ ເວລາເຂົາເອົາລົດໄຖໄປ ເຮົາກໍໄປນຳ. ອໍ ແລ້ວຄັນຊື້ເຂົ້າສານກໍເອົາເຊີລົດໄຖເຂົາເຈົ້າມາເລີຍ. ໂອ້ ເອົາ ອັນນີ້ຄືການໄປການມາລະຫວ່າງບ້ານໄປຫາຕະຫຼາດເມືອງວິລະບູລີ. ຕ້ອງໄດ້ໄປນຳລົດໄຖຊາວບ້ານໝູ່ຄູ່ແຖວນີ້ແຫຼະ. ຖ້າວ່າເພິ່ນໄດ້ເຮົາໄປໃນເມືອງກໍຂໍໄປນຳເຂົາ ຊື້ເຂົ້າສານ. ຕົວຈິງ ແລະ ເລື່ອງເຮືອນເລື່ອງຊານນັ້ນກະ ຫຼາຍໆທ່ານກະໄດ້ເບິ່ງຢູ່ໃນຄລິບວິດີໂອແລ້ວ ຈາກເຮົາມາກັບບ່າວຕຸກໃນມື້ກ່ອນໆ ໃນສອງສາມມື້ຫັ້ນນະ. ຫຼັງຈາກເຮົາລົງຄລິບໄປແລ້ວ ມີຜູ້ໃຫຍ່ໃຈດີ ກໍຄືອ້າຍນ້ອຍ ເພິ່ນເປັນຄົນສັນຊາດລາວເຮົານີ້ແຫຼະ ທີ່ໄປຢູ່ປະເທດອາເມລິການະ. ເພິ່ນເຫັນ ເພິ່ນຄິດອີ່ຕົນສົງສານສອງແມ່ລູກນີ້ ແລະ ຢູ່ໃນເຮືອນນີ້ກະອາໄສນ້ອງຜູ້ນີ້ເປັນລູກກົກເນາະ. ໂດຍ. ຢູ່ນຳກັນມີເຈັດຄົນ. ເຈັດຄົນ. ຢູ່ນຳກັນນະ ມີເຈັດຄົນ ມີ ສ່ວນຫຼາຍກໍເປັນຜູ້ນ້ອຍ. ນ້ອງຊາຍເດ້ ເຍີະສ່ຳເລີແຫຼະ? ນ້ອງຊາຍໄປໝົດແລ້ວ. ໄປໝົດແລ້ວ. ອັນນີ້ນ້ອງນະນີ້. ອໍ ຜູ້ນີ້ຢູ່ນຳເນາະ. ເຫຼືອໃຫ້ມັນໄປ ໄປແລ້ວ. ຢູ່ນຳກັນປັດຈຸບັນນີ້ແມ່ນເຈັດຄົນທຸກຄົນນະ. ແລະແມ່ນີ້ກະຄືທຸກຄົນໄດ້ເຫັນສະພາບຈິດລາວກະມີອຸດົມສົມບູນ ມີປົກກະຕິຄືຄົນເຮົາເຈົ້າຂ້ອຍນະ ຕາມລາວ ຕາມພາສາລາວໄປ. ແລະພໍ່ນີ້ເສຍໄດ້ຫຼາຍປີແລ້ວເນາະ. ຫຼາຍປີແລ້ວ. ໄດ້ໄປຫຼາຍປີແລ້ວ. ຫຼັງຈາກນັ້ນລູກສາວຄົນນີ້ກະຄືວັດທະນະທຳຂອງຄົນຊົນເຜົ່ານະ ຊົນເຜົ່າບຣູນະ. ຫຼັງຈາກແຕ່ງງານແລ້ວ ເມືອເຮືອນຜົວແມ່ນບໍ່? ຖືກແຕ່ງງານແລ້ວກໍຈະໄດ້ມາຢູ່ເຮືອນສາມີ. ຕາຍເປັນປາເດ້. ເປັນປາ. ເອົາ ລາວບອກຜົວລາວຕາຍເປັນປາ. ແມ່ນີ້ກະສຸຂະພາບຈິດມີປົກກະຕິ ອາໄສ. ບັດນີ້ຫຼັງຈາກນັ້ນຕໍ່ມາລະລູກສາວຜູ້ນີ້ລະ ຜົວສາມີເສຍຊີວິດເນາະ ມີລູກຮ່ວມກັນໜຶ່ງຄົນແມ່ນບໍ່? ໂດຍ. ຜູ້ນີ້ແມ່ນບໍ່? ຜູ້ນ້ອຍໆນີ້. ຫຼານນ້ອຍຜູ້ນັ້ນ ເຮົາມາເມື່ອກ່ອນເພິ່ນນອນຢູ່ເດ້ ລູກສາວເພິ່ນ. ແລະຫຼັງຈາກນັ້ນເຮົາກະຄິດອີ່ຕົນສົງສານນະ ກະເລີຍບ່າວສີຫອມນີ້ເປັນສະພານບຸນຕໍ່ຜູ້ໃຫຍ່ເພິ່ນມາບໍ່ໄດ້ ເພາະວ່າເພິ່ນຢູ່ຕ່າງປະເທດເດີ. ຈຳນວນເງິນກະເພິ່ນຝາກມາກະ 300 ໂດລາທຸກຄົນນະ 300 ໂດລານະ. ແລະເຮົາໄປປ່ຽນກະເລດໃນມື້ນີ້ກະເຮົາໄດ້ຢູ່ 100 ຕໍ່ 2,200,000 ກີບ 300 ຫຼຽນ ເປັນເງິນກີບເຮົາກໍຕົກຢູ່ 6,600,000 ກີບເດີ ເຮົາຊິໄດ້ມອບໃຫ້ເລີຍ. ຖ້າວ່າຊິເອົາເຄື່ອງມາເຮີກະມັນຍາກເນາະ. ຊິເປັນໝາກເກີແປ້ງໂນ່ກະມັນຍາກ ຄືທຸກຄົນໄດ້ເຫັນສະພາບ ບາງເທື່ອຝົນຕົກຫ້ຳນຳທາງ ຊິແກ່ເຂົ້າສານມາ ບາງເທື່ອກໍຜ່າລົ້ມເດ້ ລົດຈັກ ໃນຊຸມເຮົາຂີ່ລົດຈັກມາ ຫ້າມໂຫຍຫ້າມຮ້ອງມາ ຜ່ານສາຍຝົນມາ. ສະນັ້ນ ອີງຕາມການເວລາຂອງນ້ອງເພິ່ນວ່າງມາເລີຍແຫຼະ ຈັ່ງໄດ້ອອກໄປຊື້ເອົາເນາະ. ໂດຍ. ອອກໄປຊື້ເອົາ ໄປນຳລົດໄຖເຂົາເຈົ້າ. ແຕ່ລະມື້ ແຕ່ລະມື້ເພິ່ນກໍມີລົດທ່ຽວໄປທ່ຽວມາຢູ່ ໄປຕະຫຼາດທຸກຄົນເອີຍ. ຖ້າວ່າມື້ເລີຝົນຕົກຫຼາຍ ນ້ຳຫ້ວຍທີ່ເຮົາຫ້າມມານີ້ມັນຫຼາຍ ເຂົາເຈົ້າກໍຕ້ອງໄດ້ໂຈະການເດີນທາງ. ສະນັ້ນ ມື້ນີ້ກໍເປັນໂອກາດດີໂອກາດໜຶ່ງ ຕັບເລີຍ. ເຄີຍມີຜູ້ເອົາມາເຮີບໍ່? ບໍ່ ບໍ່ເຄີຍເນາະ. ບໍ່ເຄີຍມີ. ມີບໍ່ຄົນເຂົາເຈົ້າມາຖ່າຍ? ບໍ່ ບໍ່ເຄີຍເນາະ ມີແຕ່ຊຸມອ້າຍມາຖ່າຍເນາະ. ໂດຍ. ຮູ້ສຶກແນວໃດ? ຕື່ນເຕັ້ນບໍ່? ດີໃຈແຮງບໍ່? ໂດຍ. ອັນນີ້ຈະເປັນມັດລະລ້ານເດີ. ໂດຍ. ມັດລະລ້ານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກມັດນີ້ຄື 6 ລ້ານ. ໂຕນີ້ປາຍມັນ ປາຍມັນນີ້ 600,000 ກີບ. ອ້າຍຊິບໍ່ໄດ້ນັບ ໃຫ້ນ້ອງນັບເອງເດີ. ໂຕນີ້ນີ້ 600,000. ໂອ້ຍ ມືມອນ. ມືບໍ່ໄດ້ຖືກນ້ຳ. 100,000 200,000 300,000 400,000 500,000 600,000 ຢູ່ນີ້ 6,000,000. ອ່ະ ມອບເລີຍ 6,600,000 ກີບ. ເອົາ ມີຜູ້ໃດຝາກຫາຜູ້ໃຫຍ່ບໍ່? ອ້າຍນ້ອຍລາວຢູ່ສະຫະລັດອາເມລິກາ. ຂໍຂອບໃຈເດີ ທີ່ຊ່ວຍ ທີ່ຄິດດີຕົນເຮົາເປັນຄົນທຸກຍາກນີ້. ຂໍໃຫ້ອ້າຍລ່ຳລວຍໄປຕໍ່ໄປ. ເອົາ ກະນ້ອງເພິ່ນກະເວົ້າໄດ້ສ່ຳນີ້ ເວົ້າໄດ້ມີຫຼາຍ. ເນື່ອງມາເປັນຄົນຊົນເຜົ່າບຣູແມ່ນບໍ່? ໂດຍ. ທີ່ເວົ້າພາສາບໍ່ໄທ ເວົ້າພາສາກາງໄດ້ກໍຄືເມືອເຮືອນສາມີ ເມືອຢູ່ບ້ານເຫຼົ່າຜາພີລາງ ເມືອງວິລະບູລີ ແຂວງສະຫວັນນະເຂດ ກໍເລີຍໄດ້ເວົ້າສື່ສານກັນງ່າຍແດ່. ກະອີກເທື່ອໜຶ່ງ ໃນບ່າວສີຫອມເອງ ໃນນາມຜູ້ເປັນສະພານບຸນໃນຄັ້ງນີ້ ກໍຮູ້ສຶກພາກພູມໃຈຫຼາຍທຸກຄົນນະ ພໍ່ແມ່ພີ່ນ້ອງທີ່ໄດ້ບິແບ່ງນ້ຳໃຈເລັກໆນ້ອຍໆ ເຖິງວ່າເງິນໂຕນີ້ຢູ່ປະເທດອາເມລິກາກໍຈະຢູ່ໃນປະມານ 300 ຫຼຽນ ແຕ່ຢູ່ບ້ານເຮົານີ້ກໍຄືມີເຄີຍໃຊ້ວ່າເງິນໂດລານະ ແລ້ວກໍມີເຄີຍຮູ້ວ່າເຣດເງິນເທົ່ານັ້ນເທົ່ານີ້ເນາະ. ໂດຍ. ພວກເຈົ້າກໍເປັນເງິນກີບ ກໍແລກເປັນເງິນກີບຢູ່ບ້ານເຮົາກໍໄດ້ 6,600,000 6,600,000 ກີບ ທຸກຄົນ ກໍເປັນຈຳນວນເງິນທີ່ເຮົາເອີ້ນກໍຄືວ່າຫຼາຍເນາະ. ເຄີຍໄດ້ເງິນຫຼາຍສ່ຳນີ້ບໍ່? ບໍ່ ບໍ່ເຄີຍ. ຕັ້ງແຕ່ເກີດມາບໍ່ເຄີຍຈັບເງິນຫຼາຍສ່ຳນີ້. ບໍ່ເຄີຍຈັບເງິນຫຼາຍສ່ຳນີ້. ໂດຍ. ມື້ນີ້ເປັນມື້ທຳອິດໃນຊີວິດເນາະ. ໂດຍ. ມື້ນີ້ເປັນມື້ແລກ ມື້ທຳອິດທີ່ໄດ້ຈັບເງິນເປັນກ້ອນໃຫຍ່ແບບນີ້. ຜ່ານມານີ້ເຄີຍເອົາແຕ່ຫອຍໄປຂາຍ. ໂດຍ. ເອົາຫອຍໄປຂາຍ ຫາຫອຍໄປຂາຍໂລລະ 60 70 ພັນ ເພື່ອຊິໄດ້ຫຼາຍໆຄືນໂຮມກັນ ເພື່ອຊິໄດ້ເງິນໄປຊື້ເຂົ້າສານມາຈຸນເຈືອແມ່ ແລ້ວກໍຈຸນເຈືອນ້ອງ ລ້ຽງນ້ອງໃນແຕ່ລະມື້. ຂອບມຸກຂອບໃຈຫຼາຍໆ. ອ້າຍນ້ອຍເນາະ ຊື່ເພິ່ນຊື່ນ້ອຍແຫຼະ ຊື່ສຽງແດງນາມເພິ່ນກະ ເພິ່ນອາໄສຢູ່ປະເທດອາເມລິກາ. ເຖິງວ່າເພິ່ນບໍ່ໄດ້ຢູ່ບ້ານເຮົາ ເພິ່ນກະຢູ່ປະເທດເພິ່ນ ເພິ່ນກະໄດ້ຝາກນ້ຳຈິດນ້ຳໃຈ. ອັນນີ້ຂໍໃຫ້ຜູ້ໃຫຍ່ຜູ້ທີ່ແບ່ງປັນເງິນກ້ອນນີ້ມາໃຫ້ຄອບຄົວນ້ອງ ກະຂໍໃຫ້ຜູ້ໃຫຍ່ໃຈບຸນນັ້ນຢູ່ດີມີແຮງ ໂຊກໝານລ່ຳລວຍ ຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານນະ. ເອົາ ບໍ່ມີເປັນຫຍັງຫຼາຍ ມອບສ່ຳນັ້ນເນາະ. ໂດຍ. ຂໍເງິນກ້ອນນີ້ຂໍໃຫ້ໃຊ້ຢູ່ໃນຊີວິດປະຈຳວັນ ຂໍໃຫ້ເກີດດອກອອກຜົນ ຂໍໃຫ້ເປັນຜົນປະໂຫຍດ ຊື້ເຂົ້າມາກິນ. ໂດຍ. ບໍ່ມີຜ້າຫົ່ມກໍຊື້ເອົາເດີ ຊື້ມາເລີຍ ສາດຫຍັງຊື້ມາ ແລ້ວແຕ່ບໍລິຫານເອົາ ໃຫ້ນ້ອງເຈົ້າເປັນຜູ້ບໍລິຫານເນາະ. ໂດຍ. ເປັນຜູ້ບໍລິຫານຄອບຄົວ. ເອົາ ບໍ່ມີຫຍັງຫຼາຍ ຂອບອົກຂອບໃຈ FC ກ່ອນຈາກກັນໄປກໍຂໍໃຫ້ໂຊກດີລ່ຳລວຍ. ຂອບໃຈຫຼາຍໆ ໂດຍ ໃຫ້ຢູ່ດີມີແຮງເດີ. ຂອບໃຈເພິ່ນແດ່ນີ້. ເຂັ້ມແຂງ ສູ້ໆ ຄ່ອຍເຮັດ ຄ່ອຍໄປ ຄ່ອຍສ້າງໄປ. ຄ່ອຍຝັນເຫັນ ຝັນເຫັນເນາະ. ຄືບ່າວສີຫອມເອງກໍພໍໄດ້ແຕ່ມາຖ່າຍທຳຕາມຕິດວິຖີຊີວິດ ທີ່ຈະຈົກເອົາເງິນໄປຊ່ອຍກະຄອບຄົວເຮົາເອງກະມີຢູ່ລອດ. ສະນັ້ນຕ້ອງໄດ້ອາໄສພໍ່ແມ່ພີ່ນ້ອງ ຖ້າວ່າມີນ້ຳໃຈກໍຝາກມາຕື່ມກໍໄດ້ ຕິດຕໍ່ມາຫາບ່າວສີຫອມນີ້ກໍໄດ້ນະ. ເອົາ ທຸກຄົນເອີຍ ບ່າວສີຫອມກໍບໍ່ໄດ້ຢູ່ດົນເດີ ຊິໄດ້ເດີນທາງໄປບ້ານຕໍ່ໄປ. ເປົ້າໝາຍປາຍທາງກໍຊິໄປນອນຢູ່ບ້ານໜອງໜຽວພຸ້ນແຫຼະເດີແມ່ເດີ. ຢູ່ດີມີແຮງເດີ ສູ້ໆເດີ ອົດທົນ. ໂດຍ. ເອົາ ໄປກ່ອນ ນ້ອງລົບມາເນາະ. ໂດຍ. ຊື່ນ້ອງລົບມາ ອາຍຸເທົ່າໃດກວ່າ 19 ປີ. ໂດຍ. ອັນນີ້ຄືລູກສາວເພິ່ນ ໜ້າຕາຄ້າຍຄືແມ່ເປະເລີຍ. ເອົາ ສູ້ໆ. ໂດຍ. ເດີນທາງກ່ອນ ຂໍໃຫ້ຢູ່ດີມີແຮງ. ນ້ຳຕາໄຫຼເລີຍວະນີ້ ຈົນໄຫ້ເລີຍບໍ່ນ້ອງ. ດີໃຈຫຼາຍ ບໍ່ເຄີຍໄດ້ເງິນເປັນກ້ອນສ່ຳນີ້ຈັກເທື່ອ ແຕ່ເກີດມາເພິ່ນວ່າ. ຫາກັນມື້ນີ້ໄດ້ບາຍເງິນກ້ອນໃຫຍ່ ແຕ່ເກົ່າກໍໄດ້ເທື່ອລະແສນສອງແສນເນາະ ເທື່ອລະ 40-50 ພັນ. ເຈົ້າກໍປະກາດໄປຫາຫອຍຫາໜໍ່ໄມ້ຂາຍ. ເອົາ ສູ້ໆເດີ. ໂດຍ ຂອບໃຈເດີ. ໂດຍ ຢູ່ດີມີແຮງເດີ ມື້ໜ້າຈະມາຢາມໃໝ່ເດີ. ໂດຍ. ອັນນີ້ຄືເລື່ອງເລົ່າວິຖີຊີວິດຄອບຄົວໜຶ່ງຢູ່ທີ່ບ້ານລຸ່ມປຸ່ມນີ້ແຫຼະ. ຂ້ອຍໄປກາຍມາກາຍ ແຕ່ເກົ່າກໍບໍ່ເຄີຍໄດ້ແວ່ຈັກເທື່ອໃດ. ມາມື້ກ່ອນກໍເລີຍຕັດສິນໃຈແວ່ກັບບ່າວຕຸກວິຖີລາວ. ມື້ນີ້ກໍມາກັບບ່າວຍຸງນະ. ປົກກະຕິແລ້ວຂ້ອຍຊິເດີນທາງໄປພາກໃຕ້ ກໍເລີຍມີຜູ້ໃຫຍ່ໃຈດີຕິດຕໍ່ຫາ ຂ້ອຍກໍເລີຍໄດ້ໂຫລາວກັບຄືນມາຫານ້ອງເພິ່ນ ເພື່ອເອົາເງິນມາມອບໃຫ້ ຄືທຸກຄົນໄດ້ເຫັນເດີ. ເອົາ ຂອບອົກຂອບໃຈອີກເທື່ອໜຶ່ງທຸກຄົນ. ກະບັດນີ້ບ່າວສີຫອມກໍຊິໂຈະຄລິບຢູ່ນີ້ ກໍຊິເດີນທາງໄປພັກຜ່ອນຢູ່ທີ່ບ້ານໜອງໜຽວພຸ້ນແຫຼະ ເພາະວ່າຝົນກໍຕົກນະ. ຝົນຕົກ ເມືອນອນພັກຜ່ອນກ່ອນ. ເອົາ ໂຊກດີລ່ຳລວຍ ພົບກັນໃໝ່ໃນມື້ອື່ນເຊົ້າເດີທຸກຄົນເດີ ຫຼືວິດີໂອຕໍ່ໄປນະ.